ປະກາດນາງສາວລາວຮອງອັນດັບ 4 ມິສລາວ 2018 ໃນຄ່ຳຄືນນີ້ກັນກ່ອນ. ນັ້ນກໍຄື ໝາຍເລກ ໝາຍເລກ ML 39 ເນາະ. ເຈົ້າ, ໝາຍເລກ ML 39 ໄດ້ຮອງອັນດັບ 4 ໄປເນາະ. ເຊິ່ງວ່າໃນໂອກາດຄັ້ງນີ້ ຂໍຮຽນເຊີນທາງດ້ານ ທ່ານນາງ ພູເງິນ ຈິນທະລາສີ ຮັກສາການຜູ້ອຳນວຍການສະຖາບັນການເງິນຈຸລະພາກທີ່ຮັບເງິນຝາກສາຍໃຍສຳພັນເນາະ ຂຶ້ນໃຫ້ກຽດມອບສາຍສະພາຍ ຈາກທາງຮ້ານອະມະລິນໄໝລາວ ມູນຄ່າ 3 ລ້ານກີບເນາະ. ຂໍຮຽນເຊີນ. ຮອງຊະນະເລີດອັນດັບ 3 ໄດ້ແກ່ໝາຍເລກ ໝາຍເລກ ຂໍສະແດງຄວາມຍິນດີກັບໝາຍເລກ ML 40. ຂໍເຊີນເນາະ. ແລະ ໃຫ້ກຽດຂຶ້ນມອບສາຍສະພາຍໄໝຄຳຈາກອະມະລິນໄໝລາວ ມູນຄ່າ 3 ລ້ານກີບ. ຂໍອະນຸຍາດຮຽນເຊີນທ່ານນາງ ວຽງສຸດ ອຸລາ ເພັດສັງຫານ ເຈົ້າຂອງຮ້ານອະມະລິນໄໝລາວ ໃຫ້ກຽດຂຶ້ນມອບສາຍສະພາຍ. ຂໍຮຽນເຊີນ. ປະກາດລາງວັນຮອງອັນດັບ 2 ມິສລາວ 2018 ໄດ້ແກ່ໝາຍເລກ ໝາຍເລກໃດ? ຮອງອັນດັບ 2 ໄດ້ແກ່ ML ໄດ້ແກ່ໝາຍເລກ ML 38. ຂໍສະແດງຄວາມຍິນດີນຳນາງແກ້ວມຸກດາເນາະ ພິມພັກດີເນາະ ຈາກແຂວງຈຳປາສັກນັ້ນເອງ. ເຊິ່ງໄດ້ຮັບຮອງອັນດັບ 2 ຫຼື ອັນດັບທີ 3 ຂອງນາງສາວລາວ 2018 ນີ້ ແລະ ອັນດັບຕໍ່ໄປ ຂໍຮຽນເຊີນທ່ານນາງ ຈັນທອນ ກົງໂຊ ຮອງປະທານຮ້ານຄຳພູວົງເນາະ ມອບມົງກຸດເນາະ ມູນຄ່າ 30 ລ້ານກີບ. ນີ້ຈະກ້າວເຂົ້າສູ່ວິນາທີແຫ່ງຄວາມຕື່ນເຕັ້ນ ທີ່ພວກເຮົາຈະມາຮູ້ກັນເນາະ ວ່າໜຶ່ງໃນສອງນ້ອງນີ້ ແມ່ນໃຜຈະໄດ້ຄອງຕຳແໜ່ງນາງສາວລາວປະຈຳປີ 2018 ໃນຄ່ຳຄືນນີ້. ໝາຍເລກໃດ? ສຳລັບລາຍຊື່ທີ່ຂ້າພະເຈົ້າຈະປະກາດ ຈະແມ່ນຜູ້ທີ່ໄດ້ຮັບຕຳແໜ່ງນາງສາວລາວປະຈຳປີ 2018 ແລະ ຊື່ທີ່ຂ້າພະເຈົ້າບໍ່ໄດ້ປະກາດຈະເປັນຮອງອັນດັບ 1 ນັ້ນເອງເນາະ. ເຈົ້າ. ແລະ ຕອນນີ້ກອງເຊຍເຮົາວ່າຈັ່ງໃດ? ຝັ່ງນີ້ໝາຍເລກໃດ? ແລະ ຝັ່ງນີ້ໝາຍເລກໃດ? ມາລຸ້ນກັນເບິ່ງເນາະ ມາລຸ້ນກັນເນາະວ່າຈະແມ່ນຕົວແທນຈາກແຂວງຫຼວງພະບາງ ຫຼື ແຂວງສະຫວັນນະເຂດນັ້ນເອງ. ແລະ ຜູ້ທີ່ໄດ້ຮັບຕຳແໜ່ງນາງສາວລາວປະຈຳປີ 2018 Miss Lao 2018 goes to ໝາຍເລກ ML ຂໍສະແດງຄວາມຍິນດີກັບໝາຍເລກ ML ML 35 ຈາກແຂວງສະຫວັນນະເຂດ. ຂໍສະແດງຄວາມຍິນດີນຳ ສຸດທິດາ ອະນຸສິນ ML 35 ເນາະ ແລະ ML 14 ຈາກແຂວງຫຼວງພະບາງ ນາງກິ່ງຄຳ ນິດສະຫວັນ ຈະເປັນອັນດັບ 2 ຫຼືວ່າຮອງອັນດັບ 1 ນັ້ນເອງ. ເຈົ້າ ຂໍສະແດງຄວາມຍິນດີເນາະ ແລະ ໃນຕອນນີ້ເຮົາຈະມາມອບຮອງອັນດັບ 1 ກັນກ່ອນ ເຊິ່ງ ລາງວັນຮອງຊະນະເລີດອັນດັບໜຶ່ງ ໃນຕອນນີ້ຂໍຮຽນເຊີນທ່ານນາງຈັນທາ ແລະຕອນນີ້ຂໍສຽງຕົບມືດັງໆອີກຄັ້ງໜຶ່ງໃຫ້ກັບໝາຍເລກ ML35 ເນາະ ຫຼືວ່າ ມິສລາວ 2018 ແລະໃນໂອກາດຄັ້ງນີ້ ຂໍຮຽນເຊີນທ່ານນາງ ສິລິກິດ ບຸບຜາ ຮອງປະທານສູນກາງສະຫະພັນແມ່ຍິງລາວເນາະ ມອບມົງກຸດມູນຄ່າ 50 ລ້ານກີບ. ເຊິ່ງຜູ້ທີ່ເຊີນມົງກຸດແມ່ນນາງສາວລາວປະຈຳປີ 2017 ນັ້ນເອງ ນາງດວງພະໄທ ເມກສີທອງ. ເຊິ່ງວ່າເປັນມົງກຸດເພັດເນາະ ຈາກທ່ານ ຄຳພູວົງ ມູນຄ່າ 50 ລ້ານກີບ ເຊິ່ງກໍຄືໝາຍເລກ ML35 ເປັນຜູ້ຄອບຄອງຈາກແຂວງສະຫວັນນະເຂດເນາະ. ຂໍສຽງຄົນແຂວງສະຫວັນນະເຂດແດ່ຢູ່ໃສ? ສຸດຍອດເລີຍເນາະ ເຈົ້າ ເພິ່ນວ່າເດີນທາງມາໄກເພື່ອມາເຊຍ. ງົດງາມ ແລະກໍສົມກັບຕຳແໜ່ງທີ່ນ້ອງໄດ້ຮັບໃນຄ່ຳຄືນນີ້ ໂດຍສະເພາະແມ່ນ ເຈົ້າ ປະທັບໃຈທາງຄະນະກຳມະການດ້ວຍຄຳຕອບ ແລະກໍຄວາມງົດງາມຂອງນ້ອງ ກິລິຍາທ່າທາງທີ່ສະແດງໃຫ້ເຫັນຢູ່ເທິງເວທີ. ເດີນອີກຮອບສຸດທ້າຍກ່ອນທີ່ພວກເຮົາຈະມີການອຳລາພາຈາກກັນໃນຄ່ຳຄືນນີ້. ຂໍສຽງຕົບມືດັງໆອີກຄັ້ງໜຶ່ງໃຫ້ກັບຫ້ານ້ອງນາງສາວທີ່ໄດ້ຮັບລາງວັນໃນແຕ່ລະຕຳແໜ່ງ. ແລະຂໍເຊີນນ້ອງໆເນາະ ປະຈຳຕັ່ງອັນຊົງກຽດໃນຄ່ຳຄືນນີ້. ຖືວ່າເປັນທັງຫ້ານ້ອງທີ່ມີຄວາມງົດງາມ ແລະ ສົມກັບຕຳແໜ່ງແຕ່ລະຕຳແໜ່ງທີ່ໄດ້ໃນຄ່ຳຄືນນີ້. ເຈົ້າເນາະ ຂໍເຊີນນ້ອງທາງດ້ານຫຼັງຫຍັບມາທາງຂ້າງໜ້ອຍໜຶ່ງ ເພື່ອວ່າທີ່ຈະເອີ້ນວ່າຖ່າຍພາບອອກມາຢ່າງສວຍສົດງົດງາມເນາະ. ແລະ ໃນຕອນນີ້ຂໍຮຽນເຊີນສື່ມວນຊົນຂອງພວກເຮົາເກັບພາບລວມທັງຫ້ານາງສາວ ແລະ ກໍເອີ້ນວ່າເປັນນາງສາວລາວປະຈຳປີ 2018 ຜູ້ທີ່ຈະປະຕິບັດພາລະກິດ 1 ປີເຕັມໃນການເຜີຍແຜ່ທາງດ້ານວັດທະນະທຳ, ຮີດຄອງປະເພນີ ແລະ ຄວາມສາມາດຂອງແມ່ຍິງລາວທີ່ບໍ່ນ້ອຍໜ້າຊາດໃດໃນໂລກ. ເຈົ້າ.